ບາຍດີໝູ່ເພື່ອນທາງຢູທູບທຸກຄົນ, ມື້ນີ້ພົບກັບບ່າວຕົ້ນພາເພີນ. ມື້ນີ້ເຮົາຊິພາໄປໃສ ໄປຕິດຕາມກັນໄດ້ເລີຍ. ສະບາຍດີໝູ່ເພື່ອນທາງຢູທູບທຸກຄົນ, ມື້ນີ້ເຮົາສອງຄົນກະພາກັນມາເຮັດບຸນທີ່ວັດຈີນເນາະ ແຖວດົງປະລານເນາະ. ເປັນວັດຈີນທີ່ຫຼາຍໆຄົນກໍເຄີຍໄດ້ມາ, ໃຜບໍ່ເຄີຍໄດ້ມາກໍມາໄດ້ເດີ. ສ່ວນເຮົາກໍເປັນຄັ້ງທຳອິດເນາະທີ່ໄດ້ມາ. ຫຼັງຈາກນັ້ນເຮົາກໍມາວັດສີເມືອງຕໍ່ເລີຍເນາະ. ເພິ່ນກໍບອກວ່າ ບໍ່ຕ້ອງຫິ້ວດອກ ຂ້ອຍຫິ້ວເອງ. ຈັດໄປ ເຮົາກະຍ່າງຊິວໆ ສ່ວນເພິ່ນກະຫິ້ວໜັກໆ. ອັນນີ້ບໍ່ຮູ້ວ່າເພິ່ນຖາມຫຍັງເນາະ ເພິ່ນຖາມຫຍັງບໍ່ຮູ້ເລີຍເນາະ. ຖາມແລ້ວ ແລ້ວກໍໄປແບບໜ້າຕາເສີຍ. ນີ້ເລີຍ ວັດສີເມືອງ ເປັນວັດທີ່ງາມຫຼາຍເນາະ ແລ້ວກໍຄົນໄດ້ມາບູຊາຫຼາຍທີ່ສຸດເນາະ ໃນຕົວເມືອງນະຄອນຫຼວງ. ເພິ່ນກໍບໍ່ຖ່າຍຮູບໃຫ້ ເຮົາກໍບໍ່ສົນເນາະ ຖ່າຍວິດີໂອຕໍ່ເລີຍ. ຕາມເປັນມັດເປັນມັດ ເພິ່ນວ່າ ນີ້ແຫຼະຄົນທີ່ປົກປ້ອງຜົມໄດ້. ນີ້ເລີຍບັນຍາກາດພາຍໃນວັດເນາະ ເປັນວັດທີ່ວິວງາມຫຼາຍມື້ນີ້ນະ ບັນຍາກາດດີຫຼາຍ. ເພິ່ນກໍຫັນມາ ງາມບໍ່? ໂອ້ຍ ຫຼັງຈາກນັ້ນເຮົາເຂົ້າມາໃນວັດເນາະ ເຂົ້າມາໃນວັດກະກຽມເຄື່ອງທີ່ຈະບູຊາເນາະ ເປັນໝາກໄມ້ ເປັນຫຼາຍຢ່າງເນາະ ເປັນທູບເປັນທຽນ ນີ້ເລີຍ ນ້ຳແດງ ນ້ຳຂຽວ ນ້ຳສົ້ມ ເພິ່ນວ່າ. ກະກຽມແຕ່ງຂັນຫ້າເນາະ ສ່ວນເຮົາກະນັ່ງເບິ່ງເພິ່ນເຮັດເລີຍ ດຽວເພິ່ນຊິດ່າເຮົາເນາະ ຄັນເຮົາໄປຫຍຸ້ງນຳເພິ່ນ ຫຍຸ້ງນຳເພິ່ນເທື່ອໃດຫົວຮ້ອນທຸກທີ ເພິ່ນວ່າ. ຫຼັງຈາກນັ້ນເຮົາກໍມາຍົກພະຕໍ່ເລີຍ ໜຶ່ງ ເພິ່ນວ່າ ສອງ ສາມ ໂອ້ຍ ແຮງກະໝົດ ຂາແຂນລອຍໝົດເລີຍ. ຫຼັງຈາກນັ້ນແລ້ວເຮົາກໍເອົາມາຈຸດທູບພະປະຈຳວັນເກີດເຮົາເນາະ ຄືວັນພຸດເນາະ. ນີ້ເລີຍເນາະ ພະວັນພຸດ ເປັນພະທີ່ເຮົາໄດ້ເກີດເນາະ ພະປະຈຳວັນພຸດ. ຂໍພອນຂໍຫຍັງເສັດສິ້ນແລ້ວ ບາງເທື່ອເພິ່ນລັດຄິວໃຫ້ ກໍປາກທູບລົງໄປ. ແລະແລ້ວກໍເຖິງເວລາທີ່ນາງເພິ່ນໄດ້ມາປ່ອຍນົກປ່ອຍສັດ ເພິ່ນວ່າ ອະທິຖານກະດົນໆ ສ່ວນເຮົາກໍປວດແຂນເນາະ. ເພິ່ນກໍຄິດວ່າເຮົາຖ່າຍຮູບ ເຮົາກໍຖ່າຍວິດີໂອຄືເກົ່າຫັ້ນແຫຼະ. ເພິ່ນກໍກຽມຊິປ່ອຍນົກແລ້ວເນາະ ເອົາໄປ ໄປ ໄປ ບໍ່ຍອມໄປ ວ່າຢ່າໄປບີບມັນເດ້ ເຂົາວ່າຈະໄປບີບນົກ ນີ້ ໂອ້ຍ ສ່ວນນົກຊິອອກ ນົກກໍບໍ່ຍອມອອກເນາະ. ຫຼັງຈາກນັ້ນກໍມາຕໍ່ທີ່ວັດພະທາດຫຼວງເນາະ ໄດ້ກາຍແລ້ວກໍມາແວ່ເລີຍເນາະ ເພື່ອບໍ່ໃຫ້ເສຍທ່ຽວເສຍເວລາ ແວ່ບູຊາທີ່ວັດພະທາດຫຼວງຕໍ່ເລີຍເນາະ. ນາງເພິ່ນກໍຈັດເອງເລີຍ ສ່ວນເຮົາກໍຢືນຖ່າຍຊົມວິວພະທາດຫຼວງເນາະ. ບັນຍາກາດດີຫຼາຍມື້ນີ້ ແດດກໍບໍ່ມີ ລົມກໍບໍ່ມີ ຄົນກໍບໍ່ມີ ຄົນກໍມີຢູ່ເນາະ ແຕ່ມີບໍ່ຫຼາຍ. ບັນຍາກາດພາຍໃນທາດຫຼວງກໍຈະປະມານນີ້ເນາະ. ບັນຍາກາດແບບຢາກໃຫ້ທຸກຄົນມາສຳຜັດເນາະ ພາຍໃນວັດ ແບບວ່າຈິດໃຈນີ້ສະຫງົບເນາະ. ນີ້ເລີຍ ໃຜໄດ້ກາຍມາກໍມາແວ່ໄດ້ ທາດຫຼວງ. ຫຼັງຈາກນັ້ນເຮົາກໍມາກິນຊີ້ນດາດກັບສາວໆ ຕາໂລ້ເນາະ ຄົນສວຍ. ສຸດທ້າຍນີ້ກໍຂອບໃຈເດີທີ່ເບິ່ງຈົນຈົບ ຂໍຂອບໃຈຫຼາຍໆ.